ະຫວັດຂອງຍ່າປູ່ກຳມະຖານປອນ ຂອມວົງສາ. ສະບາຍດີ, ພົບກັບຂ້າພະເຈົ້າ ຊ່ອງຕຳນານລາວ ທີ່ຫາເລື່ອງເລົ່າຕຳນານຕັ້ງແຕ່ອະດີດ ແລະ ປັດຈຸບັນມາເລົ່າໃຫ້ທຸກທ່ານໄດ້ຟັງ. ກ່ອນທີ່ທຸກທ່ານຈະໄປຮັບຊົມຮັບຟັງ, ຢ່າລືມກົດໄລ, ກົດແຊ, ກົດຕິດຕາມ. ຈາກນັ້ນມາຟັງເລື່ອງເລົ່າປະຫວັດ ແລະ ຜົນງານຂອງຍ່າປູ່ກຳມະຖານປອນພ້ອມໆກັນ. ຍ່າປູ່ກຳມະຖານປອນ ກັດຕາວາໂລ ເປັນພະເກຈິສາຍວິປັດສະນາ ວັດສີບຸນເຮືອງ ເມືອງອາດສະພັງທອງ ແຂວງສະຫວັນນະເຂດ, ເປັນທີ່ເຫຼື້ອມໃສສັດທາຂອງຊາວລາວ, ເປັນສິດສາຍສືບທຳສົມເດັດລຸນ ຫຼື ຫຼວງປູ່ສົມເດັດລຸນ ບໍລົມມະຄູຜູ້ວິເສດແຫ່ງນະຄອນຈຳປາສັກ ປະເທດລາວ ໃນຍຸກສະໄໝນັ້ນ. ເພິ່ນເປັນສິດຍ່າຖານຂຽວ ແລະ ຍ່າຖານຄຳພາ ມະລົມມາຈານແຫ່ງຫໍໄຕສິມນ້ຳ ວັດຈັນທະສາໂລ ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ. ຍ່າປູ່ກຳມະຖານປອນ ຂອມວົງສາ ເກີດເມື່ອວັນທີ 1 ກໍລະກົດ ປີ 1920 ເກີດທີ່ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ. ວັດຢູ່ປັດຈຸບັນແມ່ນວັດສາລາລົມ ບ້ານໜອງປາກສອງ ເມືອງອາດສະພັງທອງ ແຂວງສະຫວັນນະເຂດ. ຢູ່ໃນຄອບຄົວຊົນຊັ້ນຊາວໄຮ່ຊາວນາ ຊົນເຜົ່າຜູ້ໄທ, ເປັນບຸດຂອງທ້າວຊຽງຄອມ ນາງວົງສາ ເຊິ່ງທັງສອງໄດ້ເສຍຊີວິດແລ້ວ. ທ້າວປອນ ຂອມວົງສາ ມີເອື້ອຍນ້ອງຮ່ວມອຸທອນດຽວກັນຫົກຄົນ. ຜູ້ທີໜຶ່ງ ນາງທອງສີ ຂອມວົງສາ ເສຍຊີວິດແລ້ວ. ຜູ້ທີສອງ ນາງທຸມມີ ຂອມວົງສາ ເສຍຊີວິດແລ້ວ. ຜູ້ທີສາມ ນາງສາລິກາ ຂອມວົງສາ ເສຍຊີວິດແລ້ວ. ຜູ້ທີສີ່ ຄືຍ່າປູ່ກຳມະຖານປອນ ຂອມວົງສາ. ຜູ້ທີຫ້າ ທ້າວປັ່ນ ຂອມວົງສາ. ຜູ້ທີຫົກ ທ້າວລອຍ ຂອມວົງສາ. ຍ່າປູ່ກຳມະຖານປອນ ຂອມວົງສາ ໄດ້ມໍລະນະພາບໃນວັນທີ 26 ເດືອນພະຈິກ ປີ 2024 ໃນເວລາ 9 ໂມງ 10 ນາທີ ທີ່ວັດສາລາລົມ ບ້ານໜອງປາກສອງ ເມືອງອາດສະພັງທອງ ແຂວງສະຫວັນນະເຂດ, ລວມອາຍຸໄດ້ 105 ປີ. ຜົນງານຍ່າປູ່ກຳມະຖານປອນ ກັດຕາວາໂລ ຂອມວົງສາ ອະດີດເຄີຍເປັນຮອງປະທານທີ່ປຶກສາ ອພສ ເມືອງອາດສະພັງທອງ ອົງທີໜຶ່ງ, ອະດີດເຈົ້າອະທິການວັດປ່າສາລີວະນາລາມ ບ້ານຕະບອງເພັດ ເມືອງອາດສະພັງທອງ, ອະດີດເຈົ້າອະທິການວັດສາລາລົມ ບ້ານໜອງປາກສອງ ເມືອງອາດສະພັງທອງ, ອະດີດພະວິປັດສະນາຈານ ປະຕິບັດທຳກຳມະຖານ ປະຈຳຢູ່ຮອຍພະບາດດ່ານມົນ ພູຊ້າງແຮ່. ຊີວິດໃນເຍົາໄວ ທ້າວປອນ ຂອມວົງສາ ໄດ້ເປັນບຸດທີ່ດີຂອງພໍ່ແມ່, ຊ່ວຍວຽກງານຄອບຄົວໃນການດຳລົງຊີວິດປະຈຳວັນ ແລະ ຢູ່ໃນການຊ່ວຍເຫຼືອເບິ່ງແຍງອ້າຍເອື້ອຍນ້ອງ. ເມື່ອເຖິງກະສຽນເຂົ້າຮຽນ, ເພິ່ນໄດ້ຮຽນໜັງສືນຳຍ່າທ່ານບວນ ຢູ່ທີ່ວັດຈັນທະລັງສີ ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ. ເມື່ອອາຍຸໄດ້ 11 ປີ ບັນພະຊາເປັນສາມະເນນ ເປັນພະອຸປັດຊາຍ່າທ່ານບວນ. ຫຼັງຈາກນັ້ນ ສາມະເນນປອນ ຂອມວົງສາ ໄປຮຽນໜັງສືຫຼັກສູດບາລີ ຈຳພັນສາ ຢູ່ທີ່ວັດສີບຸນເຮືອງ ບ້ານພິນ ເມືອງພິນ ແຂວງສະຫວັນນະເຂດ. ຫຼັງຈາກຮຽນຈົບຫຼັກສູດບາລີແລ້ວ ຈຶ່ງໄດ້ກັບມາຢູ່ຈຳພັນສານຳຍ່າທ່ານຫຼໍ່ແກ້ວ ບ້ານຜັກຂະຫຍາ ເມືອງອາດສະພອນ ແຂວງສະຫວັນນະເຂດ. ເມື່ອຍ່າທ່ານຫຼໍ່ແກ້ວໄດ້ມໍລະນະພາບແລ້ວ, ເພິ່ນກໍໄດ້ຍ້າຍໄປຈຳພັນສາຢູ່ນຳຍ່າທ່ານຂຽວ ວັດໜອງລຳຈັນ ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ ເພື່ອໄປຮຽນຕໍ່ຫຼັກສູດບາລີໃຫຍ່. ຫຼັງຈາກນັ້ນ ຍ່າທ່ານຂຽວກໍໄດ້ມໍລະນະພາບ. ສາມະເນນປອນ ຂອມວົງສາ ໄດ້ກັບເມືອຈຳພັນສາຢູ່ທີ່ວັດຈັນທະລັງສີ ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ ວັດບ້ານເກີດຂອງຕົນ. ຢູ່ມາໄລຍະໜຶ່ງ ໄດ້ມີເຈົ້າພາບເຈົ້າສັດທາຕັ້ງກອງບວດ ສາມະເນນປອນ ຂອມວົງສາ ຕອນນັ້ນແມ່ນມີອາຍຸໄດ້ 21 ປີ ກໍໄດ້ອຸປະສົມບົດເປັນພະພິກຂຸສົງທີ່ພັດທະສິມມາ ວັດໂພວຽງ ໄຊຍະລາມ ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ. ຢູ່ໃນວັດດັ່ງກ່າວໄດ້ທິດໜຶ່ງ ຈຶ່ງໄດ້ກັບເມືອຈຳພັນສາຢູ່ທີ່ວັດຈັນທະລັງສີ ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດຄືເກົ່າ. ຢູ່ມາໄລຍະໜຶ່ງ ຈຶ່ງມີເຈົ້າພາບເຈົ້າສັດທາ ສ້າງກອງຫົດເຖລາພິເສກ ຫົດສົງແຖມສົມພານ ຈຶ່ງໄດ້ສາຍາວ່າ ພະສຳເລັດກຳມະຖານປອນ ຄອບວົງສາ. ຢູ່ມາໄດ້ອາຍຸ 29 ປີ 8 ພັນສາ ຈຶ່ງໄດ້ລາສິກຂາອອກຈາກເພດບັນພະຊິດ ໄດ້ 7 ມື້ ໄປເປັນທະຫານຮັບໃຊ້ຊາດເປັນເວລາ 15 ປີ ໄດ້ຊັ້ນຈ່າເອກ. ຫຼັງຈາກກັບມາແຕ່ທະຫານ ໄດ້ຮັບຖືກແຕ່ງຕັ້ງເປັນນາຍບ້ານ ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ ເປັນເວລາ 4 ປີ. ພໍມາເຖິງອາຍຸ 48 ປີ ຈຶ່ງໄດ້ສ້າງຄອບຄົວ ແຕ່ງງານກັບນາງຄຳເຫວີຍ ທີ່ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ ມີລູກຮ່ວມກັນຫ້າຄົນ. ຜູ້ທີໜຶ່ງ ຄືນາງວຽງໄຊ ຄອບວົງສາ, ຜູ້ທີສອງ ນາງຕຸ່ນ ຄອບວົງສາ, ຜູ້ທີສາມ ທ້າວສາລີ ຄອບວົງສາ, ຜູ້ທີສີ່ ທ້າວສີທາດ ຄອບວົງສາ, ຜູ້ທີຫ້າ ທ້າວຊຽງເພັດ ຄອບວົງສາ. ຍາປູ່ກຳມະຖານປອນ ຄອບວົງສາ ຫຼັງຈາກທີ່ພັນລະຍາໄດ້ເສຍຊີວິດ ຈຶ່ງໄດ້ກັບເຂົ້າມາອຸປະສົມບົດ ບວດເປັນພະພິກຂຸສົງອີກຄັ້ງ ໃນວັນທີ 12 ເດືອນມີນາ ປີ 1992 ໄດ້ອຸປະສົມບົດເປັນພະພິກຂຸສົງທີ່ພັດທະສິມມາ ວັດສີບຸນເຮືອງ ບ້ານດົງເຫັນ ເມືອງອາດສະພັງທອງ ແຂວງສະຫວັນນະເຂດ. ພະອຸປັດຊາແມ່ນຍາທ່ານມະຫາສາລີ ອະນຸຈາໂລ, ກຳມະວາຈາຂວາ ຍາພໍ່ບຽງ ອັກຂະມຸນຕີ, ກຳມະວາຈາຊ້າຍ ຍາທ່ານສີຜາ ໂພສາລາດ, ຈຶ່ງໄດ້ຊື່ສາຍານາມວ່າ ຍາປູ່ກຳມະຖານປອນ ກັດຕະວາໂລ. ຢູ່ນຳຍາທ່ານມະຫາສາລີ ອະນຸຈາໂລ ໄດ້ 1 ພັນສາ ກໍໄດ້ຖືກແຕ່ງຕັ້ງເປັນເຈົ້າອະທິການວັດປ່າສາລີວະນາລາມ ບ້ານຕະບອງເພັດ ເມືອງອາດສະພັງທອງ ແຂວງສະຫວັນນະເຂດ. ປີ 1994 ຫາປີ 2017 ຈາກຍາທ່ານມະຫາສາລີ ອະນຸຈາໂລ ຮອງປະທານ ອປສ ແຂວງ, ປະທານ ອປສ ເມືອງອາດສະພັງທອງ. ໃນໄລຍະນັ້ນ ຍາທ່ານມະຫາສາລີ ອະນຸຈາໂລ ເຫັນວ່າພະລູກສິດລູກຫາ ຍາປູ່ກຳມະຖານປອນ ຄອບວົງສາ ເປັນພະນັກພັດທະນາສ້າງສາ ແລະ ປະຕິບັດທຳອີກອົງໜຶ່ງພາຍໃນເມືອງຂອງຕົນ, ຈຶ່ງມອບໝາຍໃຫ້ຮັບຜິດຊອບສາສະນະກິດວັດຮອຍພະບາດຫຼານມົນ ພູຊ້າງແຮ່ ບ້ານນາມ່ວງ ເມືອງພະລານໄຊ ແຂວງສະຫວັນນະເຂດ. ໃນປີ 2004 ຫາ 2018 ໄດ້ມີສັດທາຍາດໂຍມອາລາທະນານິມົນໄປຈຳພັນສາຢູ່ທີ່ປະເທດສະຫະລັດອາເມລິກາ ລັດລາວ ເມນີໂຊຕາ ເປັນເວລາ 5 ປີ. ປີ 2018 ຫາປີ 2020 ການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນຊາວບ້ານຍາງໂພສີ ໄດ້ອາລາທະນານິມົນຍາປູ່ກຳມະຖານປອນ ຄອບວົງສາ ໄປຈຳພັນສາຢູ່ທີ່ວັດສີບຸນເຮືອງ ບ້ານຍາງໂພສີ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ເພື່ອສ້າງສາວັດວາອາຮາມເປັນເວລາ 3 ປີ. ປີ 2021 ໄດ້ກັບມາຈຳພັນສາຢູ່ທີ່ວັດສາລາລົມ ບ້ານໜອງປາກຊ່ອງ ເມືອງອາດສະພັງທອງ ແຂວງສະຫວັນນະເຂດຄືນ. ຜົນງານທາງດ້ານສົງເຄາະສັງຄົມ ແລະ ສ້າງສາພັດທະນາວັດວາອາຮາມ ຖະໜົນຫົນທາງ ແມ່ນໄດ້ນຳພາສ້າງວັດປ່າສາລີວະນາລາມ ບ້ານຕະບອງເພັດ ເມືອງອາດສະພັງທອງ ແຂວງສະຫວັນນະເຂດ, ໄດ້ສ້າງສາລາໂຮງທຳ ຫໍແຈກໜຶ່ງຫຼັງ, ກຸຕິສອງຫຼັງ, ຫໍກອງໜຶ່ງຫຼັງ, ສິມນ້ຳໜຶ່ງຫຼັງ, ໂຮງຄົວໜຶ່ງຫຼັງ, ຫ້ອງນ້ຳສອງຫຼັງ, ເຕົາເຜົາສົບໜຶ່ງເຕົາໃນວັດດັ່ງກ່າວ. ນຳພາສັດທາຍາດໂຍມລະດົມທຶນປັດໄຈ ແລະ ຊື້ດິນສ້າງວັດສາລາລົມ ບ້ານໜອງປາກຊ່ອງ ເມືອງອາດສະພັງທອງ ແຂວງສະຫວັນນະເຂດ ເປັນຈຳນວນເງິນ 3 ລ້ານກີບໃນໄລຍະນັ້ນ. ໄດ້ສ້າງສາລາໂຮງທຳ ຫໍແຈກໜຶ່ງຫຼັງ, ພັດທະສິມມາໜຶ່ງຫຼັງ, ກຸຕິສາມຫຼັງ, ຫ້ອງນ້ຳສອງຫຼັງ, ໄດ້ມອບທຶນຈຳນວນໜຶ່ງກໍ່ສ້າງພະໃຫຍ່ໜຶ່ງອົງ, ເຈາະນ້ຳບາດານສອງບໍ່, ຊື້ດິນສ້າງເສັ້ນທາງອ້ອມວັດ ເປັນຈຳນວນເງິນ 2 ລ້ານກີບໃນໄລຍະນັ້ນ. ນຳພາສັດທາຍາດໂຍມສ້າງສາສາສະໜາວັດຖຸຢູ່ວັດສີບຸນເຮືອງ ບ້ານຍາງໂພສີ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໂດຍໄດ້ສ້າງກຸຕິໜຶ່ງຫຼັງ, ຫໍກອງໜຶ່ງຫຼັງ, ປະຕູໂຂງສອງປ່ອງ, ສ້າງເສັ້ນທາງເບຕົງເສີມເຫຼັກອ້ອມວັດ, ສ້າງເສັ້ນທາງເບຕົງເສີມເຫຼັກກາງບ້ານ. ຕົກມາຮອດປີ 2023 ສຸຂະພາບຂອງຍາປູ່ກຳມະຖານ ປອນ ຄ້ອມວົງສາ ໄດ້ມີອາການເມື່ອຍເປັນໄລຍະ ແລະ ບາງຊ່ວງ. ສ່ວນກິດນິມົນ ສິດສານຸສິດ ສັດທາຍາດໂຍມມາອາລາທະນານິມົນເພິ່ນ ກໍໄດ້ໄປຮ່ວມງານບຸນທີ່ນິມົນໂດຍບໍ່ໄດ້ລົດລະເຖິງສຸຂະພາບຮ່າງກາຍ. ອາການອິດເມື່ອຍກໍບໍ່ໄດ້ສະແດງອາການໃຫ້ສິດສານຸສິດໄດ້ເຫັນ. ປີ 2024 ເຫັນວ່າສະພາບຮ່າງກາຍຂອງຍາປູ່ກຳມະຖານ ປອນ ຄ້ອມວົງສາ ໄດ້ເມື່ອຍເປັນບາງເວລາ. ສະນັ້ນ ລູກຫຼານ, ການຈັດຕັ້ງບ້ານ, ເຖົ້າແກ່ແນວໂຮມ ແລະ ສິດສານຸສິດ ສັດທາຍາດໂຍມ ກໍໄດ້ເອົາໃຈໃສ່ນຳພາເພິ່ນໄປປິ່ນປົວກວດເຊັກສຸຂະພາບຢູ່ໂຮງໝໍພາຍໃນປະເທດ ແລະ ຕ່າງປະເທດ. ທ່ານໝໍກໍໄດ້ວິນິດໄສບົ່ງມະຕິຜົນກວດພະຍາດຂອງເພິ່ນອອກມາວ່າ ບໍ່ໄດ້ມີພະຍາດຫຍັງ, ອາການອາພາດຂອງເພິ່ນແມ່ນພະຍາດຂອງເພິ່ນເອງ, ກໍຄືໂລກຊະລາ. ແລະ ໃນວັນທີ 26 ເດືອນພະຈິກ ປີ 2024 ຕອນເຊົ້າ ເວລາ 9 ໂມງ 10 ນາທີ ໄດ້ມໍລະນະພາບດ້ວຍອາການສະຫງົບ, ລວມອາຍຸ 105 ປີ 32 ພັນສາ. ຖ້າຫາກຂໍ້ມູນຜິດພາດປະການໃດ, ຂ້າພະເຈົ້າ ຕຳນານລາວ ຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຖ້າມັກຄລິບນີ້ ຢ່າລືມກົດໄລ ກົດແຊ, ກົດຕິດຕາມ, ກົດກະລິ່ງແຈ້ງເຕືອນ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.